ເຄ ສຳເລັດແລ້ວ. ໂອ້ຍ ຊີວິດເອີຍ ຊີວິດຈິງຍິ່ງກວ່າລະຄອນ. ຈາກທີ່ຢູ່ບ້ານປ່າຂາດອນ ມາໃຊ້ຊີວິດຢູ່ໃນເມືອງ. ເປັນຈັ່ງໃດ ຖາມແມ່ໂປ້ກ່ອນບັດນີ້ ໄດ້ຈັກເດືອນແລ້ວ? 6 ເດືອນປາຍແລ້ວ. ເກີດເດືອນ 3 ແນ່ນອນຕິ ຫົກ ເຈັດ ແປດ ເຈັດເລີຍ ເຈັດ ບໍ່ ອັນນີ້ເຮົາບໍ່ອັນນັ້ນ ເຮົາເອໂກ້ ອັນນີ້ເຮົາກວດ ຝາກທ້ອງອັນນີ້ໄດ້ 6 ເດືອນປາຍ ແມ່ນເຈັດຫວາ? ມາເທື່ອແລ້ວນີ້ຫົກ ຕອນນີ້ຕ້ອງເຈັດ ເຈັດປາຍ. ແລ້ວເພິ່ນບໍ່ບອກເທື່ອ? ອັນ ແບບວ່າມັນຢູ່ໃນປຶ້ມຫັ້ນ ເຮົາໄລ່ຢູ່ໃນປຶ້ມຫັ້ນກໍມີແຕ່ລາວໄລ່ ແລ້ວລາວກໍບໍ່ໄດ້ອັນນັ້ນ ລາວບໍ່ໄດ້ເວົ້າ ເບິ່ງຊະເລີຍປຶ້ມ. ລອງເບິ່ງດູ ເຈັດ ໜ້າຈະແມ່ນເຈັດ ທີຫົກ ເຈັດ ໄປ. ໄປຊອກເອົາພ້າ ເພິ່ນຢາກໄດ້ພ້າພີ່ນ້ອງເອີຍ. ຍາມໃດກໍຈົ່ມແຕ່ພ້າ. ນີ້ ເຮົາເລືອກເອົາ ເລືອກເອົາ. ເບິ່ງນ້ອງຍົກອອກ. ໂອ້ ອັນຜູ້ນັ້ນກໍບໍ່ສະຫຼາດເວີຍ ຍົກອອກໃຫ້ລາວ. ໃຫ້ລາວເຫັນ. ມື້ນີ້ ໂອ້ ອ້າວ ເລືອກເອົາ ເອົາຕົວໃດ? ລາວຊິໃສ່ຖົງແລ້ວ ຢ່າລະ. ໄປ ມານີ້ ມາຊື້ ມາ ພາລາວຈູງແຂນອອກມາຊື້ອັນຂອງກິນບາດນີ້. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ເອີ້ນສອງສາວເພິ່ນຂຶ້ນມາກຽມກິນເຂົ້າ. ໂອ້ ອັນນັ້ນຍັງນອນຫຼັບແຕ່ຫົວເວັນແທ້ ອັນນັ້ນນະ ເຖົ້າຂີ້ຄ້ານ. ໄປເອົາເຮຍ ເຊືອກເຫຼັກຍັງບໍ່? ຍາວໆບໍ່? ສັ້ນ ສັ້ນ. ໂອ້ ເອົາອອກໄປນີ້ ເຮົາໄປຊື້ເອົາມາ. ພີ່ນ້ອງເອີຍເນາະ ກໍຖືວ່າຄລິບນີ້ກໍເປັນຄລິບທີ່ຈະໄດ້ພາສາວລີອອກໄປຝາກທ້ອງ ແລ້ວກໍມີ ໄປນຳກັນເນາະ ໄປຕະຫຼາດນຳກັນເນາະ ສະຕິກເນາະ. ເອົາແມ່ເຖົ້າແພດໄປນຳໄດ້ບໍ່? ໂອ້ ອວຍຫຼາຍເນາະ ຢູ່ທາງນອກ. ນັ່ງຂ້າງນອກເອົາເນາະ. ເພາະວ່າຂຶ້ນມາແລ້ວພີ່ນ້ອງເອີຍ. ຍັງແມ່ເຖົ້າມີເດ້ ແມ່ເຖົ້າມີບໍ່ບອກເຮົາມາ. ຫຼັບ ຫຼັບຢູ່. ພີ່ນ້ອງເອີຍ ມີຜູ້ໃຫຍ່ໃຈດີພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງເອື້ອຍເຮົາຢູ່ທາງ FC ທາງຝັ່ງໄທພີ່ນ້ອງເອີຍເນາະ. ເພິ່ນບໍ່ປະສົງອອກນາມ ເພິ່ນສົ່ງເງິນມາຈຳນວນ 1,000 ບາດພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງເອື້ອຍຫຼາຍໆເດີ. ກໍຖືວ່າສົ່ງເງິນສົ່ງຄຳມາໃຫ້ພີ່ນ້ອງພໍ່ຕ້ອງເລື່ອງເຮົາ ຊື້ຢູ່ຊື້ກິນຈຳນວນ 1,000 ບາດພີ່ນ້ອງເອີຍ. ເປັນເງິນກີບກໍ 650,000 ກີບເນາະ ຫຼືວ່າ 650,000 ກີບ. ແລ້ວກໍທ່ານທີສອງນັ້ນກໍຄືທາງເອື້ອຍ ເອື້ອຍຈ້ອຍເນາະ ເອື້ອຍຈ້ອຍທາງ ບ້ານດອນປ່າໄມ້ ນະຄອນຫຼວງວຽງຈັນ ບ້ານດອນປ່າໄມ້ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ເພິ່ນສົ່ງເງິນມາຈຳນວນ 300,000 ກີບ ພີ່ນ້ອງເອີຍເນາະ. ກໍຖືວ່າບວກກັນກໍຖືວ່າເປັນຈຳນວນເງິນຫຼາຍເດ້ພີ່ນ້ອງເນາະ. ທາງເອື້ອຍໃຫຍ່ໃຈບຸນເຮົາທາງຝັ່ງໄທ 650,000 ເນາະ ຫຼືວ່າ 1,000 ບາດ ແລ້ວມາບວກທາງເອື້ອຍຈ້ອຍເນາະ ສົ່ງມາ 300,000 ກີບ ຫົກ ເຈັດ ແປດ ເກົ້າ 950,000 ກີບ ພີ່ນ້ອງເອີຍ. ຂອບບຸນຂອບຄຸນທາງເອື້ອຍທັງສອງເນາະ ທາງເອື້ອຍຈ້ອຍ ແລ້ວກະທາງເອື້ອຍທີ່ເພິ່ນບໍ່ປະສົງອອກນາມເນາະ ແຕ່ວ່າເພິ່ນກໍສົ່ງເງິນມາຈຳນວນ 1,000 ບາດເນາະ FC ທາງຝັ່ງໄທເຮົາ ພີ່ນ້ອງເອີຍ. ເອື້ອຍໃຫຍ່ໃຈບຸນເຮົາ ຂອບບຸນຂອບຄຸນທາງສອງເອື້ອຍໃຫຍ່ ເປັນບຸລຸດສະຕີເນາະ ພີ່ນ້ອງ ເປັນສຸພາບບຸລຸດສະຕີເພິ່ນວ່າເນາະ. ສຸພາບບຸລຸດນີ້ເປັນຜູ້ຊາຍ ສະຕີເປັນຜູ້ຍິງ ຫຼືວ່າເປັນທາງເອື້ອຍທັງສອງເຮົາ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍໆເດີ. ຖ້າເຮົາກຽມກິນເຂົ້າກິນນ້ຳ ແລ້ວກໍຊິກຽມເດີນທາງອອກຕະຫຼາດກັນ. ນີ້ ມື້ນີ້ແມ່ເຖົ້າແພດກໍໄປນຳ ໄປຊະເນາະ ເປີດຫູເປີດຕາເພິ່ນເດ້. ຖືວ່າຈຸດນີ້ມີແຕ່ໝາມາ ແລ້ວຄົນບໍ່ມາເນາະ. ມັນເຂົ້າໄປໃສວະ ຫື? ເນາະ ໄປໃສວະ? ມື້ຄືນນີ້ກໍໝາສອງໂຕນີ້ເຫົ່າ ເປັນຄົນຊິເດີບໄປ. ສະແດງວ່າມີຄົນມາ. ດີແຫຼະ ເບິ່ງ ເຮົາເອົາເຊືອກເຫຼັກມາມັດໄວ້ເນາະ ເພາະວ່າປ່ອຍບໍ່ໄດ້ພີ່ນ້ອງ ປ່ອຍໜຶ່ງນີ້ກັດເດັກນ້ອຍ ກັດຄົນ ຄືສາວລີນີ້ບໍ່ຖືກຈັກໜ້ອຍເລີຍ ໝາໝໍນີ້ໂດດຍ່ອມໆໃສ່. ເພິ່ນວ່າຫຍັງ ເພິ່ນວ່າຫຍັງກ່ອນເນາະ? ໂອ້ ແມ່ນໂຈນ ເຮົາເຫັນເຂົາມາແລ້ວມາເອົາເຈົ້ານອນເປັນຊິນີ້ ເອະ ເຈົ້ານອນເປັນຊິນີ້ ເຂົາມາຈັບພຸ້ນ. ມື້ຄືນນີ້ເຂົາກໍມາ ມື້ຄືນນີ້ເຂົາກໍມາ ມື້ຊ່ວຍເຂົາກໍມານີ້. ໂຈນເພິ່ນມາສົກລັກຜ້າພີ່ນ້ອງເອີຍ ລັກຜ້າແດ່ ຜ້າແມ່ເຖົ້າແພດ. ເບິ່ງ ເຮົາໄປຊື້ໃຫ້ລາວບໍ່ຫື? ໄປນີ້ໄປຊື້ເລີຍຊະເນາະ. ຢູ່ໃສມີຫື ຜ້າປອກນ້ອຍຫັ້ນນະເນາະ. ບໍ່ໃຊ້ ບໍ່ຊື້ບໍ່ໄດ້ ຖ້ວງຕະຫຼອດເນາະ ຜ້າເສຍ. ເບິ່ງ ມີແຕ່ວ່າກິນເຂົ້າກິນນ້ຳແລ້ວ ແລ້ວລູກຊິພາອອກໄປຊື້ເດີ. ຂຶ້ນລົດເຍີໄປນຳກັນເນາະ. ເຍີໄປນຳກັນ. ນ້ອງກໍໄປເອົາສີຟັນ. ນີ້ແມ່ນລາຍມື ແມ່ນປາກ. ເອົາ ສູບຢາແດ່ກໍສີຟັນແດ່ ຫຍັງຫອມ. ເບິ່ງຊັ້ນ ເອົາລົດໄອ້ເຟືອງອອກໄປນຳມື້ນີ້ເນາະ. ເອົາລົດໄອ້ເຟືອງມັນຕ່ຳເດ້ ແມ່ເຖົ້າແພດຂຶ້ນງ່າຍເດ້ເນາະ. ຕ່າງອຸ່ນລົດເດ້ພີ່ນ້ອງເອີຍ. ເອົາລົດໄອ້ເຟືອງອອກໄປເດ້. ໂອ້ຍ ໄອ້ເຟືອງກໍຈັກໄປໃສຢູ່ໃສບໍ່ຮູ້ເລີຍ ພີ່ນ້ອງເອີຍ. ຄິດຮອດໄອ້ເຟືອງຂະໜາດດຽວນີ້ນະ. ບໍ່ມີຜູ້ແຕ່ງຢູ່ຄົວກິນຊ່ວຍ ຈັ່ງຊີ້ລະ. ສາວລີເດ້ ເປັນຈັ່ງໃດ ງ່ອມເຫງົາ ຄິດຮອດໄອ້ເຟືອງບໍ່? ຕົ້ນຊາດນ້ອງເອີຍ ສູ້ໆເດີ ສູ້ໆ ເປັນຫຍັງ ລາວປຶ້ມເດ້ ກຽມເດີ ແຕ່ລະເດືອນ ໃຫ້ໄອ້ເຟືອງພາໄປກວດ. ບາດນີ້ໄອ້ເຟືອງກໍບໍ່ຢູ່ ກໍຊິແມ່ນບ່າວນຳແຫຼະພາເອົາໄປຝາກທ້ອງພີ່ນ້ອງເອີຍ. ເອີ ມາເອະໃຈແຕ່ສອງໂຕນີ້ແຫຼະ. ໄປຊື້ ມັດແຕ່ໂຕດຽວກໍໄດ້ ມັດແຕ່ໂຕມັນຂີ້ດື້ນະ ໂຕດຳຫັ້ນນະ. ຍັງບໍ່ພາກັນຕັ້ງເອົາໂຫຍມາໃສ່ ໃສ່ອັນນີ້ບໍ່ດີເດີ ເວລາລະເອົາໂຫຍເອົາຈານຫັ້ນມາໃສ່. ເວີຍ ໄປແລ້ວເບິ່ງ ບຸນຫຼອດເນຍ ບໍ່ໄດ້ຕັດຜົມຈັກເທື່ອເວີຍ ມັນອຶດນະພີ່ນ້ອງເອີຍ. ປ້າ ຊິໄດ້ເບິ່ງ ອີພໍ່ຊື້ຕອງເດີໄປເຕັດໆໆໃຫ້ກ່ອນ ຊື້ມາໄວ້ກ່ອນພີ່ນ້ອງເອີຍເນາະ. ກຽມກິນເຂົ້າກິນນ້ຳ ແລ້ວກະກຽມເດີນທາງກັນພີ່ນ້ອງເອີຍເນາະ. ຕອນນີ້ສາວນົກກຳລັງເອາະໜູພີ່ນ້ອງເອີຍເນາະ ເອາະໜູສູ່ກັນກິນ. ໂອ້ໂທ້ ປ້າ ເບິ່ງ ຫາເວລາວ່າງຊິໄດ້ໄປໃສ່ກະແຕັບແທ້ກ່ອນນີ້ນະ. ບໍ່ມີອັນກິນບໍ່ຮ້ອນເດ້ພີ່ນ້ອງເອີຍ ໃສ່ກະແຕັບກ່ອນ ໃສ່ກະແຕັບ ໃສ່ເອົາໜູມາລ້ຽງເຂົາເຈົ້ານີ້ແຫຼະ. ຄັນມີລົດຊິງນີ້ພາແມ່ເຖົ້າແພດໄປ ໂອ້ ນີ້ ໃຫ້ລາວໄປເປີດຫູເປີດຕາເດ້ ກະຢ່າ ໃຫ້ລາວຢູ່ເຮືອນເນາະ. ໄປ ພົບກັນຕອນຕໍ່ໄປພີ່ນ້ອງເອີຍ. ໂອເຄພີ່ນ້ອງ ແລ້ວໆກໍຖືວ່າ ສາວນົກຄົວກິນສຳເລັດເນາະ. ນີ້ ອ້າຍບຸນຫຼອດກໍມາຢູ່ນີ້ ຢູ່ອ້ອມກອດຂອງບ່າວບຸນນຳແລ້ວ. ກຽມກິນເຂົ້າກິນນ້ຳກັນ. ສາວຕິກລົງໄປເອີ້ນອັນນັ້ນຕິ ລົງໄປເອີ້ນແມ່ເຖົ້າມີເນາະ. ສາວລີເດ້ ລີ ມາກຽມ ອອກກິນເຂົ້າ ໄປລູກໄປ ໄປເຢັນ ກິນ ກຽມກິນເຂົ້າ. ຖືເກີບກະທາງຕີນ ຕິກ ຕິກເອີຍ ຕິກ ຕິກ ແຕ່ງໜ້າ ຕິກ ມາເດີ ແຕ່ງໜ້າຊັ້ນ. ໄປກຽມກິນເຂົ້າກັນ ເຂົ້າແລ້ວກໍອອກຕະຫຼາດເນາະ. ຂອບບຸນຂອບຄຸນທາງເອື້ອຍຈ້ອຍ ຫຼືວ່າເອື້ອຍສາລີເນາະ. ຖືວ່າສອງຊື່ພີ່ນ້ອງເອີຍ ເອື້ອຍຈ້ອຍ ເອື້ອຍຈ້ອຍແລ້ວເນາະ. ເພິ່ນແນະນຳບອກວ່າເອື້ອຍຈ້ອຍໄດ້ຊ່ວຍ 300,000 ແລ້ວກະທາງເອື້ອຍໃຫຍ່ເຮົາຢູ່ທາງຝັ່ງໄທ ຊ່ວຍ 1,000 ບາດພີ່ນ້ອງເອີຍເນາະ. ຕອນນີ້ກໍເອົາໜູ ມື້ວານນີ້ອອກໄປຊື້ພີ່ນ້ອງເອີຍ ຈະອອກໄປໃສ່ກະແຕັບກໍບໍ່ລຳມີເວລາເດ້. ຊ່ວງນີ້ໄປງານຕະຫຼອດພີ່ນ້ອງເອີຍເນາະ ຈັກງານອັນໃດຕໍ່ງານອັນໃດພີ່ນ້ອງ. ບ່າວນູນກໍແມ່ນເອົາເດັກນ້ອຍຫອບເຂົ້າປ່າ ບໍ່ເປເຂົ້າບໍ່ເປນ້ຳໄປເລີຍ ໝໍນັ້ນກໍໄດ້. ຄິດຈັ່ງໃດ? ໂອເຄ ເອົາຕາມແຕ່ວ່າເນາະ. ເຊື່ອໃຈບໍ່ໄດ້ພີ່ນ້ອງເອີຍ ບ່າວນູນນີ້ ນິໄສນີ້ຄ້າຍຄືກັບພໍ່ເລີຍ. ມີການແບບ ຄືປັ່ນເຄື່ອງນີ້ ປັ່ນຂອງນີ້ ຢາກໂກງພີ່ນ້ອງເອີຍເນາະ ຢາກແບບເອົາອີ່ຫຍັງຕ່າງ ແບບຢາກເອົາປຽບໝູ່ ຄືວ່າແຫຼະພີ່ນ້ອງເອີຍ ໝາກຕອງບໍ່ຫຼົ່ນເກີຍກົກເນາະ. ມາ ຂຶ້ນມາ. ບຸນຫຼອດລ້າງມືແລ້ວບໍ່ລູກ? ໄອ້ ລ້າງມືແລ້ວບໍ່? ລ້າງມືໄປ ໄປ ໄປລ້າງມືນຳແມ່ນົກໄປ. ໄປລ້າງມືກິນເຂົ້າ. ລ້າງມືກິນເຂົ້າ. ເອົ້າ ແມ່ເຖົ້າແພດເປັນຫຍັງຫົວເຂົ່າ ອັນ ຫຍໍ້ອອກເລືອດຕຸລະ? ລົມຕີເກົານີ້ ກະຕຶຍັກ ແມ່ນແນວໃດ ມັກຊອກ ນ້ອງນົກຊອກອັນຊົງນັ້ນຫັ້ນລະ ເອ ຍ່າງແລ້ວຍັງຄືເປັນເຢັດໆ ອັນແວະຂາຊັ້ນນະ ເລີຍແບບເຖົ້າຫຼາຍແລ້ວເນາະ ໂອ້. ປົກກະຕິລາວຍ່າງຢູ່ໃນປ່າແບບອັນເປັນແບບນີ້ນະ ນີ້ ແລ້ວອັນນີ້ລາວເຖົ້າຫຼາຍເດ້ ເຢັດລົງ ເຢັດລົງເນາະ ໄປກິນເຂົ້າ ພີ່ນ້ອງເອີຍ ແມ່ເຖົ້າແພດເອີຍ ສາວລີກຽມອັນປຶ້ມແລ້ວບໍ່? ກິນເຂົ້າກ່ອນເນາະ ໄປຝາກທ້ອງ ເປັນເດືອນທີ 6 ແລ້ວເດ້ພີ່ນ້ອງເອີຍ. ໄປ ຂຶ້ນມາ ເຂົ້າໄປນັ້ນເລີຍ ໄປນັ້ນເລີຍ ໄປນັ້ນເລີຍ. ຈະຕິກແຕ່ງໜ້າຕິ ໂອເຄ. ຈັ່ງຊັ້ນພີ່ນ້ອງເນາະ ກິນເຂົ້າກິນນ້ຳ ແລ້ວກະກຽມເດີນທາງກັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄດ້ແລ້ວ ພວກເຮົາກະກິນເຂົ້າກິນນ້ຳສຳເລັດກັນແລ້ວເນາະ ແນ່ນພີ່ນ້ອງເອີຍເນາະ. ແຕ່ວ່າການກິນການອັນກະຖືວ່າເຫັນຢູ່ທາງຊ່ອງ BN ຊາວລາວ 2 ເນາະ ຊ່ອງສຳຮອງພີ່ນ້ອງເອີຍ ແມ່ເຖົ້າແພດເພິ່ນກະກິນຢ່າງອະລິດອະລ່ອຍພີ່ນ້ອງເອີຍເນາະ. ກິນແລ້ວກະຊິກິນໝາກໂມ ກິນໝາກໂມແລ້ວກະອີ່ມລະ ກິນໝົດແລ້ວກະກຽມເດີນທາງອອກຕະຫຼາດພີ່ນ້ອງເອີຍເນາະ. ໄປເນາະ ບໍ່ແມ່ນບໍ່ກິນ ຂີ້ມູກໄປເຊັດຫົວເຂົ່າ ໂອ້ຍ ໂອ້ ແມ່ເຖົ້າແພດເອີຍ ຢາກເຊັດແລ້ວນະ ຮະ. ໂອເຄ ພີ່ນ້ອງ ເອົາລົດສາວລີອອກຕະຫຼາດມື້ນີ້ນະ ມາກິນໝາກໂມມື້ໜຶ່ງກ່ອນເນາະ ກິນໝາກໂມແລ້ວກະກຽມອອກຕະຫຼາດກັນພີ່ນ້ອງເອີຍ. ແລ້ວປຶ້ມນັ້ນນ້ອງເດ້ ນ້ອງເອົາແລ້ວ ໂອເຄ ປຶ້ມຝາກທ້ອງພີ່ນ້ອງເອີຍເນາະ. ເບິ່ງເອົາ ຍັງອີກຄາວເດີ ອັນ ເອົາໂຕເທິງນະ ໂຕນີ້ຫັ້ນນະ ນີ້ໆ ໂຕ ນັ້ນແຫຼະ. ໄປຫາອີກຄາວບັດນີ້ ອັນນີ້ໃຫ້ຫຼາຍແລ້ວ ອັນນີ້ໃຫ້ແລ້ວ ໃຫ້ແລ້ວ ແຕ່ວ່າແບ່ງໃຫ້ມັນໜ້ອຍໜຶ່ງ ຢ່າມັນຂຽດ ແຕ່ວ່າໃຫ້ຫຼາຍແລ້ວແຫຼະ. ຈະໄປຊື້ໂສ້ຕັດນັ້ນເດ້ ມັດ ໄປພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ຂຶ້ນລົດກ່ອນ ໄປກຽມຂຶ້ນລົດກັນບາດນີ້. ອັນແມ່ເຖົ້າແພດນັ່ງຂ້າງນອກເນາະ ຮະ ໃຫ້ລົດເພິ່ນກ່ອນ. ນີ້ແຫຼະ ລາວຢາກໄດ້ຫຍັງ ຢາກໄດ້ຜ້າເນາະ. ງົບປະມານໃນມື້ນີ້ພີ່ນ້ອງ 950,000. ຂຶ້ນໄປ ພໍ່ເອື້ອຍໃຫຍ່ເຮົາທາງຝັ່ງໄທເຮົາ ເພິ່ນຊ່ວຍເຫຼືອ 1,000 ບາດ 650,000 ເນາະ ແລ້ວກະທາງເອື້ອຍຈ້ອຍເນາະ ຢູ່ທາງນະຄອນຫຼວງວຽງຈັນ 300,000 ກີບ ພີ່ນ້ອງເອີຍ ລວມກັນເປັນຢູ່ 950,000 ກີບ. ເອີຍ ເຈົ້າດີໆເດີ ກິນມະຂາມປ້ອມພີ່ນ້ອງ. ໄປ ເຮົານະ ຂຶ້ນທາງພີ້ ໄປ ປຶ້ມເອົາລະ ມາຂຶ້ນເລີຍ ສາວລີ ສາວຕິກ ໄປຂຶ້ນລົດເລີຍ. ຕ່າງສະຕາດ ຕ່າງອັນນັ້ນແດ່ພີ່ນ້ອງເອີຍ. ສາວລີໄຂໃຫ້ແລ້ວເດ້ ນີ້ ສ້າງໄຂ່ລະເດ້. ໂອ້ ພີ່ນ້ອງ ເອື້ອຍເພິ່ນໂທມາເນາະ. ໂອເຄເດີ ຈັບດີໆເດີ. ລົມວຽກແລ້ວພີ່ນ້ອງເອີຍ ໄປເດີນທາງຕໍ່ບາດນີ້. ວຶບ ປາດເທີ ຈະເອຜູ້ເຈົ້າ ໄປຕະຫຼາດບໍ່ຜູ້ເຈົ້າ? ສາວຕິກວ່າຢາກໄປຍືດຜົມ ບໍ່ໄດ້ເທື່ອ ຜົມຍັງສັ້ນ ເອົາຜົມຍາວກ່ອນເດີ ໃຫ້ພາໄປຍືດ. ໄປພີ່ນ້ອງເອີຍ ເດີນທາງບາດນີ້ເນາະ. ໂອເຄ ພວກເຮົາໄດ້ມາຮອດໂຮງໝໍແລ້ວເນາະ ບ່ອນທີ່ຝາກທ້ອງໃຫ້ສາວລີ. ເດີລີ ນ້ອງ ອັນ ລົງໄປນຳເອື້ອຍເດີ ເອື້ອຍພາໄປກວດ. ໄປພີ່ນ້ອງເອີຍ ສາວນົກພາສາວລີໄປຝາກທ້ອງລະພີ່ນ້ອງເອີຍ. ຄືຊິເປັນຄົນດຽວ ຄົນທຳອິດເນາະ. ຄົນທຳອິດ ບໍ່ແມ່ນຄົນດຽວພີ່ນ້ອງເອີຍ ຄົນທຳອິດທີ່ໄດ້ຝາກທ້ອງເນາະ ທີ່ໄດ້ຮັບການເບິ່ງແຍງແຕ່ລະເດືອນເນາະພີ່ນ້ອງເອີຍ. ເຈົ້າຖືກຕ້ອງເນາະ ໃນແມ່ແພດກໍຢູ່ນີ້ ສາວຕິກກໍຢູ່ນີ້. ລໍຖ້າເພິ່ນນັ້ນ ແລ້ວເຂົາກໍເລີ່ມໄປຊື້ຂອງຢູ່ຂອງກິນກັນເນາະ. ໂອເຄ ສຳເລັດແລ້ວ. ໂອ້ຍ ຊີວິດເອີຍ ຊີວິດຈິງຍິ່ງກວ່າລະຄອນ. ຈາກທີ່ຢູ່ບ້ານປ່າຂາດອນ ມາໃຊ້ຊີວິດຢູ່ໃນເມືອງ. ຈະໄດ້ຖາມແມ່ໂປ້ກ່ອນບັດນີ້ ໄດ້ຈັກເດືອນແລ້ວ? 6 ເດືອນປາຍແລ້ວ. ເກີດເດືອນ 3 ແນ່ນອນຕິ ຫົກ ເຈັດ ແປດ ເຈັດເລີຍ. ເຈັດ ບໍ່ ອັນນີ້ເຮົາບໍ່ອັນນັ້ນ ເຮົາເອໂກ. ອັນນີ້ເຮົາກວດ ຝາກທ້ອງອັນນີ້ໄດ້ 6 ເດືອນປາຍ ແມ່ນເຈັດຫວາ? ມາເຮືອແລ້ວນີ້ຫົກ ຕອນນີ້ຕ້ອງເຈັດ ເຈັດປາຍ. ແລ້ວເພິ່ນບໍ່ບອກເທື່ອ? ອັນ ແບບວ່າມັນຢູ່ໃນປຶ້ມຫັ້ນ ເຮົາໄລ່ຢູ່ໃນປຶ້ມຫັ້ນກໍມີແຕ່ລາວໄລ່ ແລ້ວລາວກໍບໍ່ໄດ້ອັນນັ້ນ ລາວບໍ່ໄດ້ເລົ່າ ເບິ່ງຊະເລີຍປຶ້ມ. ລອງເບິ່ງດູ ເຈັດ ໜ້າຈະແມ່ນເຈັດ ຕີຫົກ ເຈັດ 33 ອາທິດ 33 ອາທິດ. ໂອເຄ ພາລະກໍໃກ້ຈະເຂົ້າມາແລ້ວເດ້ພີ່ນ້ອງເອີຍ. ເກີດລູກມາກໍຊິແມ່ນ ຄັນບໍ່ມີຄົນເບິ່ງນຳນີ້ຊິເຮັດແນວໃດ? ເບິ່ງນຳກັນເນາະ ສາລີເນາະ. ໄປພີ່ນ້ອງ ເດີນທາງໄປຊື້ຂອງຢູ່ຂອງກິນບາດນີ້. ແວ່ເອົາເຄື່ອງແປັບໜຶ່ງພີ່ນ້ອງເອີຍ. ລູກຊິລົງບໍ່? ບໍ່ໄປ ບໍ່ ໃຫ້ລົດ. ແມ່ນໆ ສາວຕິກວ່າຢ້ານໃຫ້ເອົາລົດອ້າຍບຸນມີ ເອົາປະນີ້ແຫຼະພີ່ນ້ອງເອີຍເນາະ. ຄິດຮອດອ້າຍບຸນມີພີ່ນ້ອງເອີຍ. ໂອ້ ພໍ່ເຖົ້ານີ້ເພິ່ນລ້ຽງຫຍັງນີ້? ນີ້ນົກກະຕ່າຍ ບໍ່ແມ່ນ ໜູສາມສີວ່າຊັ້ນ. ປໍ ໂຕບັກງາມພີ່ນ້ອງເອີຍ. ໄຂ່ແນວໃດນີ້? ເອົ້າ ອໍ ໂອ້ ໜູສາມສີແທ້. ວ້າວ ເບິ່ງດູ ເປັນໂຕແບບໃດ? ເອົ້າ ກະຕ່າຍ ເອົາ ບໍ່ແມ່ນ. ເບິ່ງຊື່ໜຶ່ງຄືກະຕ່າຍ ເບິ່ງຊື່ວ່າໜູ ແມ່ນແນວໃດ? ຮອກດູ. ໂອ້ ຄືໜູໄດ໋ ຄືກະຕ່າຍ. ໂອ້ ຊ່າງລ້ຽງເດ້ພໍ່ເຖົ້ານີ້. ໄປຫາບຸນມີກ່ອນ. ໃຊ່ແລ້ວ ໃຊ່ແລ້ວ. ບຸນມີຢູ່ໃສແມ່? ວ້າວ ນອນຫຼັບແລ້ວ. ໂອ້ຍ ບໍ່ເຫັນຊ້ຳພີ່ນ້ອງເອີຍ ມື້ນີ້ ພຸ້ນນະ ຫຼັບສະໜິດເລີຍ. ພີ່ນ້ອງ ແລ້ວມາຮອດນີ້ເຮົາກໍຈະໄດ້ໄປຊື້ແນ່ ຢູ່ນີ້ຖ້າເດີ. ເຮົາຕົກລົງວ່າຊິເອົາຫຍັງກໍ ເອົາໄຂ່ໄກ່ ແລ້ວກໍໄຂ່ໄກ່ໄຂ່ເປັດ ແລ້ວກໍແມ່ນຫຍັງຕື່ມ? ແມ່ເຖົ້າແພດນີ້ຢາກໄດ້ຜ້າເດ້. ນີ້ຜ້າເຮົາໄປໄວ້ຫັ້ນ ໄວ້ຫັ້ນກໍ່ສ້າງຫັ້ນ. ບອກ ພາກັນຢູ່ນີ້ເດີ ຢ່າຂ້າມເດີ. ອັນ ນ້ອງຢາກໄດ້ຫຍັງແດ່? ໂອ້ ຢາສີຟັນ. ເອົາເບິ່ງ ໄປເອົາຫັ້ນ ຫຼືວ່າ ຊື້ປາຊື້ຫຍັງລວມກັນຢູ່ນີ້ເລີຍກໍໄດ້ ມັນຂ້າມຍາກເດ້. ເບິ່ງ ຊັ້ນກໍຊິໄດ້ ເບິ່ງ ເອົາຂ້າມເລີຍເນາະ ຊິເອົາເຂົາເຈົ້າ ແມ່ບໍ່ມີ ແມ່ບໍ່ມີເງິນກໍລູກ. ຫຼາຍດັງໃສ່. ເບິ່ງ ອີ່ພໍ່ຊິຂາຍໃຫ້ ຂາຍໃຫ້ອ້າຍບຸນຫຼອດກັນເດີ ລົງນຳກັນຊັ້ນນະ. ເອົາມາ ເອົາມານຳກັນເລີຍ ມາຊິ. ສາວລີໃຫ້ລົງບໍ່? ລົງມາ ລົງມາເລີຍ. ໂອເຄ ເບິ່ງ ເອົາ ໄປຫາແມ່ນົກໄປ. ຢ້ານລົດເດີ ຢ້ານລົດເດີ ໄປຫາແມ່ນົກເດີ. ໄປ ແມ່ເຖົ້າແພດເດີ ໄປເອົາຜ້າຢູ່ນີ້ຫາເດີ. ຜ້າຢູ່ພຸ້ນເດີ ຢູ່ນີ້ຫາ ຢູ່ນີ້ ບໍ່ລົງເດີ ນີ້ ເພາະວ່າມັນບໍ່ ພີ່ນ້ອງເອີຍ ສ່ຽງເນາະ ທາງໂຄ້ງເດີ ທາງໂຄ້ງ ແລ້ວກໍທາງລົດແລ່ນໄວເດີ. ໂອ້ ເກືອບຄືກັນ 5666. ງົບປະມານເຮົາ 950,000 ກີບເນາະ. ເອົາ ສາວລີ ສາວລີເອົາຫຍັງແດ່ນ້ອງ? ແມ່ມ່ານນະ ເອົາເລີຍ. ມື້ນີ້ທາງເອື້ອຍທັງສອງເຮົາ ຊັ້ນ ເອົາເລີຍ. ໄຂ່ເດ ມີບໍ່? ໂອເຄ ເອົາເລືອກເອົາເດີ ສາວຕິກ ໄປເອົາແມ່ມາສີຟັນນະ ໄປເລືອກເອົາເລີຍ ຢາສີຟັນ. ບໍ່ ກ້ອງໄວ້ພຸ້ນເນາະ ກ້ອງໄວ້ ເລືອກເອົາແມ່ລູກ. ກິນນົມບໍ່? ກິນນົມບໍ່? ເອົານົມນະ ສາວຕິກໄປເອົາອັນນັ້ນໄປ ໄປເອົາຢາສີຟັນໄປ ໄປເລືອກເອົາໄປ. ອັນບຸນຫຼອດເລືອກ ຢາມັນກໍເອົາ ອັນນີ້ ຢາກໍເອົາ ອັນນີ້ ຢາກໍເອົາ ເອົາລະໜ້ອຍ ເອົາອັນໜ້ອຍ. ຄືບໍ່ເອົາລຸ້ນອັນນັ້ນ ເອົາຫຍັງກໍ ລຸ້ນໃຫຍ່ຫັ້ນ ລຸ້ນໃຫຍ່ ເອົາລຸ້ນໃຫຍ່ກໍໄດ້ນີ້ ເອົາລຸ້ນໃຫຍ່ ເອົາ ມັນນັ້ນໝົດ. ສາວລີມີແລ້ວເນີ. ໂອ້ ແຟັບເດີ. ສາວຫົວໄປເລືອກເອົາ. ສາວລີເພິ່ນທວງມື້ເຊົ້ານີ້ບໍ່ມີແຟັບ ແນວໃດກໍເປັນການຊື້ໃຫ້ເຂົາເຈົ້າເນາະ. ບໍ່ຄືບຸນມີນະ ບຸນມີຄັນວ່າເອົານະ ບຸນມີນີ້ເລືອກເອົາເອງເດ້ພີ່ນ້ອງເອີຍ. ເນາະ ເຮົາຊິໄດ້ເອົາອັນໄຂ່ນີ້ເດ້ ມາ ໄຂ່ ອັນນີ້ມັນໄຂ່ເປັດບໍ່? ແມ່ນບໍ່ເອື້ອຍ? ເອື້ອຍ ອັນນີ້ໄຂ່ເປັດເນີ ໄຂ່ເປັດເນີ. ໂອ້ ໄຂ່ລູກ ເອົາເປັນຕັງເລີຍ. ນີ້ເອົາໄຂ່ ອັນນັ້ນ ບໍ່ ເອົາມາໄວ້ນີ້ແລ້ວເຮົາໄລ່ ເບິ່ງ ເອົາເບິ່ງ ອັນນີ້ນີ້ແມ່ນຫຍັງອັນນີ້? ໜວດ ໜວດ ເນາະ ແທ້ຈິງເພິ່ນກໍເນັ້ນໃສ່ຂອງກິນ. ໂອ້ ເອົາຕົວນີ້ກ່ອນກໍໄດ້ ອັນນີ້ເອົາມ້ຽນກ່ອນ. ເອົາແຕ່ຕົວນີ້ ເອົາຕົວນີ້ມ້ຽນກ່ອນ. ມາ ບາດນີ້ ເພາະເພິ່ນເນັ້ນອາຫານການກິນພີ່ນ້ອງເອີຍ. ເນັ້ນອາຫານການກິນເນາະ. ເຮົາເນັ້ນ ແຕ່ຈິງອັນນີ້ນອກລະບົບເລີຍນະ ອັນນີ້ນະ. ແຕ່ກໍຢ່າ ເຂົາເຈົ້າຢາກໄດ້ເນາະ ເປັນການຊ່ວຍເຫຼືອເຂົາເຈົ້າໄປ. ກອງໄວ້ ກອງໄວ້ນີ້. ງົບປະມານ 950,000 ກໍ ເອົາໄວ້ນີ້ເລີຍ. ອ້າຍບຸນຫຼອດ ມາ ບາດນີ້ຍັງໄຂ່ ເພາະວ່າຊິໄດ້ຈົ່ງໄວ້ຊື້ຜ້າໃຫ້ແມ່ເຖົ້າແພດໄດ້ເດ້ພີ່ນ້ອງເອີຍ. ແມ່ເຖົ້າແພດເພິ່ນຢາກໄດ້ຜ້າເນາະ. ຄຳເພັດເອົາຕັງໜຶ່ງເລີຍອະ ລອງໄລ່ດູ ໝົດງົບປະມານແລ້ວບໍ່? ເພາະແມ່ເຖົ້າແພນເຮົາຍັງພາ ພີ່ນ້ອງ ເພິ່ນຢາກໄດ້ພາເນາະ. ຢາສີຟັນໄດ້ແລ້ວເນາະຕິກເນາະ ເຂົ້າໜົມໄດ້ແລ້ວ ແຊມພູໄດ້ແລ້ວ. ຢາສີຟັນຈັກອັນ? ຢາສີຟັນ 30 ສອງອັນ 16 16. ອັນຂອງນ້ອງອັນໜຶ່ງນີ້ ບໍ່ ມັນອັນດຽວ. ເອົາຕິກຄື ອີ່ຫຼີວ່າ ອີ່ຫຼີມຶງຈະເອົາອັນໜຶ່ງເດ້ ຄືວ່າຈະເອົາອັນໜຶ່ງ ນະ. ລາວຢາບໍ່ເອົາຕິ? ຢາເອົາ ເອົາຍັງບໍ່ໄປເອົາ ເອົາ ຢາເອື້ອຍ ຫຼືເອົາຫຼອດໜ້ອຍເຂົາເອົາບໍ່ເນາະ ເອົາຜູ້ລະຫຼອດເລີຍເນາະ ເພາະເຂົາຢູ່ຄົນລະບ່ອນເດ້. ອ່ະ ແມ່ນແຫຼະ ໂອເຄ ໝົດແລ້ວ ຂ້ອຍ ເຂົາບໍ່ລຳເສຍແທ້ອາວ່າດອກເນາະ. ຢາກກິນມ້ຽງ ເຮົາແມ່ນເຮົາແພດອັນໜຶ່ງໄດ້ໄໝ? ເຮົາແມ່ນເຮົາແພດອັນໜຶ່ງເດີ ວ່າລະບັດນັ້ນຈະໄປ ບໍ່ ເຮົາແມ່ນເຮົາມີອັນໜຶ່ງເດ້ ຕື່ມອັນໜຶ່ງ ເຮົາແມ່ນເຮົາມີອັນໜຶ່ງ. ມ້ຽງພີ່ນ້ອງເອີຍ ຂອງຝາກຂອງຕ້ອນ. ເອົາແມ່ ມີຄລິບບໍ່? ພໍໄດ້ເດີ ເບິ່ງເງິນກ່ອນເນາະ ເບິ່ງເງິນກ່ອນ ເບິ່ງເງິນກ່ອນ ເງິນງົບປະມານ 600,000 ປາຍ ເອົາລວມແລ້ວເນາະ 679 ເອົາຊັ້ນ ນີ້ ໂອ້ ນີ້ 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 699 699 ເອົາແບບນີ້ເອົາບໍ່? ບໍ່ເອົາ ຖືວ່າ 699 ແລ້ວ ຍັງໃກ້ຊິໝົດແລ້ວກໍ ເບິ່ງ ນ້ອງໄປເບິ່ງດູ ເອົາຄຣີມຕົວໃດ ເອົາຄຣີມຕົວໃດໃຫ້ນ້ອງ ເອົາໃຫ້ມັນ ເອົາ ນ້ອງໄປເລືອກເອົາ ໄປເລືອກເອົາ 699 ເທົ່າກັບ 700,000 ແລ້ວ ຍັງເຫຼືອ 300,000 350,000. ກໍຍັງອັນແມ່ເຖົ້າແພດພີ່ນ້ອງເອີຍເນາະ. ອັນນີ້ກະ 30 ອັນນີ້ເປັນກັນແດດ ອັນນີ້ເຊຣັມ ລາຄາກະບົນຄືກັນ ອັນນີ້ເປັນກັນແດດ ອັນນີ້ເຊຣັມ ເອົາແຕ່ອັນນີ້ອັນດຽວ. ບໍ່ຍອມໃຜງ່າຍໆເດີ ສາວຕິກນີ້. ລວມເລີຍເອື້ອຍ ບໍ່ ໄປປິດຕາບັກໂມນຳກັນ ເອົາໄປຮັບຈ້າງນຳກັນ. ແຕ່ກີ້ເພິ່ນໄປຮັບຈ້າງນີ້ ຂ້ອຍກໍໄປນຳເຂົານະ ຢອກ ນະ ຮັບຈ້າງ. ດຽວນີ້ນະ ຄືບໍ່ໄປເຮົາຕິກ ດຽວນີ້ຄືບໍ່ໄປ? ບໍ່ໄປ ມັນຈຶ່ງໄດ້ໄປກໍບໍ່ໄປ ແຕ່ກີ້ເຮົາໄປເນາະ. 729,000 ຍັງເຫຼືອຢູ່ເທົ່າໃດແມ່ໂປ້? ຂອງໃຜຂອງມັນອີ່ຫຼີ. ເອົາ ມີຂອງໂຕ ເອົາ 729,000. 729,000 ເນາະ 750,000 ເລີຍເພິ່ນທອນມາ. ໂອເຄ ຍັງຂະໜົມອີກ ໂອ້ 739,000 739,000 ຢູ່ເຫຼືອ 200,000 ປາຍ ເອົາໄວ້ເບິ່ງອັນວ່າເລື່ອງຂອງແມ່ເຖົ້າແພດບັດນີ້ນະ ວ່າລາວຢາກໄດ້ຫຍັງແດ່ ແລ້ວກະສິ່ງທີ່ລາວຕ້ອງການແດ່ ກັບໄຟຫຍັງຕ່າງແດ່ ຢູ່ເຫຼືອ 200,000 ປາຍ ຖືວ່າຖືກຢູ່ 739,000 ເນາະ 211,000 ໂອເຄ ໄປບາດນີ້ ໂດຍ ໂອ້ ເບິ່ງບໍ່ ເອື້ອຍ ຫາອັນນັ້ນຫາໄດ້ບໍ່? ອັນນັ້ນຂຶ້ນລົດຫາເດ້. ເອີຍ ໄປ ອີ່ພໍ່ຈັບ ອີ່ພໍ່ຈັບແຂນມາ ເຫັນປະ ອີ່ພໍ່ຈັບແຂນມາ. ເບິ່ງລົດເດີ. ໄປ ເອີຍ ໂທ້ໆ ໄປເດີ ລົດຈັກເດີ. ນີ້ແຫຼະລົດຫຼາຍເດ້ ທາງໃຫຍ່. ພໍເດີ ໂອ້ ຍັງມີມາຕື່ມລະ. ພໍເດີ ພໍເທື່ອ ກຽມ ກຽມເລີຍ. ໄປ ບາດນີ້ ຂັບໄວໆເດີ ສາວລີ. ໂອເຄ ເອົາ ຂຶ້ນທາງເອື້ອຍນົກໄປ. ຂຶ້ນທາງເອື້ອຍນົກ ຂອບໃຈເດີ ເດີ. ໄປ ບາດນີ້ເຮົາໄປຊື້ຜ້າເນາະ. ຊື້ຜ້າ ຢາກໄດ້ຫຍັງລະບອກເດີ. ຍັງ 200,000 ປາຍເດີ. ໄປພີ່ນ້ອງ. ພາກໍຢູ່ນີ້ ໃກ້ໆນີ້ເນາະ. ໂອເຄພີ່ນ້ອງເອີຍ ແລ້ວໆມາຮອດນີ້ ແມ່ເຖົ້າແພດເຮົາໄປເລືອກເອົາຜ້າ. ໂອ້ຍ ເຖົ້າຫຼາຍແລ້ວ ຍ່າງກໍຄ່ອນຂ້າງບໍ່ໄດ້ແລ້ວພີ່ນ້ອງເອີຍ. ໄປ ໄປຊອກເອົາຜ້າ ເພິ່ນຢາກໄດ້ຜ້າພີ່ນ້ອງເອີຍ. ຍາມໃດກໍຈົ່ມແຕ່ຜ້າ. ນີ້ ເຮົາເລືອກເອົາ ເລືອກເອົາ. ເບິ່ງນ້ອງຍົກອອກ. ໂອ້ ອັນຜູ້ນັ້ນກໍບໍ່ສະຫຼາດເວີຍ ຍົກອອກໃຫ້ລາວ. ໃຫ້ລາວເຫັນ. ໂຕນີ້ ໂອ້ ອ້າວ ເລືອກເອົາ ເອົາໂຕໃດ? ບໍ່ມັກຈັກອັນຕິ? ເລືອກເອົາດູ ເລືອກເອົາ ເອົາອັນໃດ? ເອົາອັນໃດ? ບໍ່ເອົາ. ຢາກໄດ້ຫຍັງຊັ້ນນະ? ຢາກໄດ້ແຕ່ ອັນນີ້ ອັນນີ້. ເອົາ ແຂນແດ່ກວ່າ. ໄດ້ແລ້ວບໍ່? ມັກແລ້ວບໍ່? ເອົາ ຊິສັດຫົງລະ ຢ່າລະ. ໄປ ມານີ້ ມາຊື້ ມາ ພາລາວຈູງແຂນອອກມາຊື້ອັນຂອງກິນບາດນີ້. ໄປບາດນີ້ ເອົາໄດ້ດວງໜຶ່ງ. ໄປເອົາຂອງກິນ ເອົາຂະໜົມ ເອົາບໍ່? ເອົາຫຍັງໄດ້ ເອົາໄປ. ລາວຢາກໄດ້ກາໄຟ ກາໄຟນີ້ແນ່ນອນເດີ ກາໄຟ ກາໄຟ. ນີ້ ເອົາອັນໜຶ່ງ. ເອົາກາໄຟບໍ່? ກາໄຟບໍ່ເອົາ. ເອົາ ເລືອກເອົາຫຍັງ? ເອົາຂະໜົມບໍ່? ເອົານີ້ ເອົານີ້ ຫຼືວ່າເອົາໃດ? ເອົານົມເນາະ ເອົາແພັກນົມມັນ ໃຫ້ລາວເອົາບໍ່? ຣັກ ອັນນີ້ບໍ່? ເອົາ ທີໜຶ່ງ ເອົາ ເຮົາມີ ເຮົາມີເດ້ ສອງ ຜ້າອັນໜຶ່ງ ແລ້ວກໍນີ້ອັນໜຶ່ງ ອັນນີ້ອັນໜຶ່ງ ແລ້ວກໍເອົາຫຍັງແດ່? ໄດ້ໝູ່ຟ້າວໄປງານກໍ ເອົາອີກບໍ່? ເອົານີ້ອີກບໍ່? ອັນນີ້ເອົາບໍ່? ເອົາ ເອົາໃຫ້ລາວເລີຍ ນົມໄດ້ແລ້ວ. ໄປທຳນີ້ ກໍຊິແມ່ນສ່ຳນີ້ກ່ອນແຫຼະ ເບິ່ງ ເຊັກເບິ່ງເດີ ຜ້າດວງໜ້ອຍນະ ຜ້າດວງ 10 ຜ້າໜ້ອຍ 50 ບວກ 18 ບວກ 20 ພັນ ກາແຟ ເອົາ ເອົາໃຫ້ລາວແຫຼະ ເອົາ 153 ໄດ້ໄໝ? ໄດ້ຫຼືກະຖືກ ເອົາມືມານີ້ 153 ແຕ່ເຮົາບໍ່ທັນອາບນ້ຳລ້າງໜ້າປານນີ້ ເພາະເຂົາເຈົ້າຂຶ້ນ ກິນຫາກະມາ ເຈົ້າຂຶ້ນເຮືອນໃໝ່ ຍັງ 50 ປາຍ ຍັງ 50 ປາຍ ເບິ່ງຊື້ ຍັງໄປງົວແໝ ລືມ. ເວລາແພດກໍໜ້າຈະໂອເຄແລ້ວແຫຼະ ມັກກາໄຟນີ້ໃຫ້ລາວ ເພາະລາວຖາມນີ້ນະ ເອີຍ ອັນນີ້ບໍ່? ຍັງສ້າງຕາລະມັນຕົນຢູ່ນະ ນີ້ນະ ບໍ່ສ້າງລະ ເອົາໄປເຮັດຫຍັງ? ເອົາໄປໃສ່ ລາວໄປໃສ່ໄວ້ ເທົ່າຫຼາຍລະປີນີ້ນະ ຍັງເຫຼືອຢູ່ ສອງ ສີ່ ຫົກ ແປດ 10 18 17 ຍັງແປດ ເບິ່ງ ຊື້ຫຍັງ ຊື້ວ່າຊື້ຫຍັງ ແມ່ນ ເບິ່ງ ຍັງ 18 ຊື້ຫຍັງຫວາ ໃຫ້ມັນໝົດ ເພາະວ່າ ໂອ້ ຍັງແຟັບ ແຟັບ ມີແຟັບທັງໜ້ອຍບໍ່? ນີ້ 5,000 ເອົາໝົດເລີຍ ສາມ ໂດຍ ສາມ ສາມຫ້າ 15 36 18 36 ເອົາລົງ ແມ່ນແລ້ວເນາະ. ໂອ້ ຫຼຸດໃຫ້ຫ້າສີ່ຊາວ. ໂອເຄ ຖືວ່າຈົບພີ່ນ້ອງເອີຍເນາະ. ຖືວ່າເງິນທາງເອື້ອຍໃຫຍ່ເຮົາຊ່ວຍເຫຼືອມາພີ່ນ້ອງເອີຍເນາະ ທາງເອື້ອຍທາງຝັ່ງໄທເຮົາ ກໍຖືວ່າພີ່ນ້ອງເອີຍ ເພາະວ່າອ້າຍເທັນເຮົາບໍ່ດຶງເຄື່ອງເພິ່ນໄດ້ເນາະ. ກໍຖືວ່າຄົບຕາມຈຳນວນເງິນແລ້ວພີ່ນ້ອງເອີຍ. ກໍຖືວ່າທາງເອື້ອຍເຮົາເນາະ ຝາກມາແຕ່ທາງຝັ່ງໄທຈຳນວນ 650,000 ກີບເນາະ ຫຼືວ່າຈຳນວນ 1,000 ບາດ ແລ້ວກໍທາງເອື້ອຍຈ້ອຍເນາະ ຢູ່ທາງນະຄອນຫຼວງວຽງຈັນ ເພິ່ນສົ່ງມາ 300,000 ກີບ ລວມໆກັນຖືກຢູ່ 950,000 ກີບ ກໍຖືວ່າໝົດລະພີ່ນ້ອງເອີຍເນາະ. ຂອບບຸນຂອບຄຸນທາງເອື້ອຍທັງສອງເນາະ ຂໍໃຫ້ຢູ່ດີມີແຮງ ລ່ຳລວຍຍິ່ງໆຂຶ້ນເດີ ປາດຖະໜາສິ່ງໃດໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາເນາະ. ຄິດເງິນໃຫ້ໄດ້ເງິນ ຄິດທອງໃຫ້ໄດ້ທອງ ກິນຢ່າໄດ້ບົກ ຈົກຢ່າໄດ້ແຫ້ງເດີ. ຂໍໃຫ້ສຸຂະພາບຮ່າງກາຍເຂັ້ມແຂງ ລ່ຳລວຍທຸກປະການເນາະ. ຄລິບນີ້ພວກເຮົາຈະໄດ້ກັບບ້ານກັນແລ້ວ. ຂອບອົກຂອບໃຈອີກຄັ້ງອີກທີເນາະ. ສຸດທ້າຍນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ໄປ ຂຶ້ນເລີຍ. ແມ່ນແຫຼະ.